ປ້າ ບໍ່ເຈັບຕັດຜົມ ເຈັບຕັດ ຂໍອະນຸຍາດ ຕັດຕົງນີ້ເລີຍ. ສະບາຍດີເດີ ສະບາຍດີ ສະບາຍດີເດີ ສະບາຍດີພໍ່ເຖົ້າ. ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເບິດທຸກຄົນ. ກໍເຄີຍອາຍຸສີ່ ໂອ້ ຊ່າງຕັດຜົມມາບໍ່ເຈັບ. ຂໍອະນຸຍາດຫົວເພິ່ນໄດ້ເຈັບ ເຈັບ ທີນີ້ເພື່ອພໍ່ເພິ່ນຢາກເວົ້າ ຕາມເບິ່ງນີ້ພໍ່ນີ້ ບໍ່ຕູນຄັນເຫັນແບບອາຍຸສ່ຳນີ້ນີ້ ຄິດຫຍັງບໍ່ອອກເລີຍ ມີແຕ່ວ່າຫຼຸດມາຈາກສົງຄາມໂລກຄັ້ງທີສອງ. ລາວທັນບໍ່ສົງຄາມ? ທັນ ທັນ ທັນບໍ່ ທັນບໍ່ພໍ່ເຖົ້າ? ໄມ່ທັນນະ ສົງຄາມໂລກຄັ້ງທີສອງນະ. ເປັນເອົາໄປຕີເສິກ ກໍເອົາໄປຕີເສິກ ສົງຄາມໂລກຄັ້ງທີສອງ. ໜູໝູລະໄມອັດ ໜູສົງຄາມໂລກ ສົງຄາມອາເມລິກາ ຄືກັນ ສົງຄາມໂລກນີ້ໄງດອກ. ອາເມລິກາກໍທັນນະ ເກີນສົງຄາມໂລກ. ບາລີເປບໍ່ ບາລີໝໍໃນຕັດ. ອໍ ນີ້ເວົ້າເລື່ອງແຕ່ກ່ອນແຕ່ກີ້ ມັນບໍ່ແມ່ນອັນນັ້ນດອກ ເປັນຫຍັງ ລາວທັນເນາະ ຄວາມໝາຍວ່າ ແຕ່ກ່ອນແຕ່ກີ້ ເລື່ອງແຕ່ກ່ອນພຸ້ນ ຢູ່ຊຳເໜືອກໍຢູ່ ໄມອັດຢູ່ຊຳເໜືອເນາະ. 60 ເດັກ ເດັກເປັນສອງ 75 75 ອັນ 75 ເອີ 75 ປົດປ່ອຍແລ້ວ ປົດປ່ອຍ ລາວ ທະຫານປົດປ່ອຍນະ ທະຫານປົດປ່ອຍ 75 ໄວ້ມີເບນນັ້ນ ໄວ້ເບນຈາປະນ້ອງເອິນນະ ກາມາໄວ້ເຢືອງແລ່ນ ມາເອົາແລ່ນຈາປະ ນະ ແຮກໄປຈອມແລ່ນເດ້ ກໍທຳມະດາ ເອົາກໍ 10 ລ້ານໜ່ວຍ ກໍໄດ້ອີວັດງ່າຍໆເດ້. ໂອ້ ບໍ່ເຈັບນີ້ ເນາະ ເຈົ້າໜ້ອຍຈະໃຫ້ບໍ່ເຈັບຕັດຜົມໄດ້ບໍ່? ບໍ່ເຈັບເປີດຮ້ານໄດ້ເດ້ບໍ່ເຈັບ? ບໍ່ໄດ້ນະ ລອງເບິ່ງຜົມບໍ່ຕູນຢູ່ນະ. ບໍ່ ບໍ່ ໂອ້ ຕູນໄປອອກໄວ້ ຢ່າເດ້ ເອົາໄປແຈ ເອົາເວົ້າເລີຍ. ເອົາ ພີ່ນ້ອງເອີຍ ໃຫ້ບ່າວຝົນເອົາລົດອອກກ່ອນ ຖືກຕັນທາງຊ້ຳ. ບ່າວຝົນກໍເລີຍ ແມ່ນຫຍັງກໍ ທີມງານບ່າວຕຽງ ແມ່ນລະ ທີມງານດຽວ ໄປຊ່ວຍເຫຼືອຫຼາຍໆບ້ານ ຫຼາຍໆອັນ ໂດຍ ແມ່ນໆໆ ອັນນີ້ຊ່ວຍເຫຼືອຕັດຜົມມື້ນີ້. ໄດ້ຕິດຕາມຜູ້ໃດແດ່ທີມງານ? ໄດ້ຕິດຕາມຜູ້ໃດແດ່? ກະຮູ້ຈັກບ່າວຕຽງແຫຼະ ມີແຕ່ບ່າວຕຽງເລີຍ. ແມ່ນ ເຮັດເປັນລາວນະ. ບ່າວເຈັບບໍ່ຮູ້ບໍ່? ຮະ? ບ່າວເຈັບ ບໍ່ຮູ້. ຕັດແນວໃດພໍ່ເຖົ້າ? ແບບໄວລຸ້ນບໍ່? ເວົ້າແລ້ວແບບໄວລຸ້ນ ໂອ້ ແລ້ວກໍຊິເປັນໄວລຸ້ນຄື ເອົາແບບພໍ່ເຖົ້າກໍໄດ້ ສ່ຳ ຂໍໃຫ້ມັນສັ້ນນະພໍ່ເຖົ້າ. ນ້ອງທະວົງມາແລ້ວ. ລໍຖ້ານ້ອງທະວີບໍ່ ຫຼືວ່ານ້ອງອີ່ຫຍັງ? ນ້ອງທະວົງ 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 ນ້ອງທະວີ. ປ່ຽນມືຕັດບໍ່? ບໍ່ ບໍ່ ຫົວນີ້ຄົນເຖົ້າໆນີ້ກ້າຕັດ ເດີ ເດີ ເດີ. ເບິ່ງເງິນໃນກອບໂລ. ບໍ່ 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 ໂອ້ ເຈົ້າ ຂໍອະນຸຍາດເດີພໍ່ເດີ. ເປັນຫຍັງ? ບໍ່ເຈັບ ຕັດງາມເນາະ. ຕັ້ງໃຈເດ້ນີ້ ຊົງຮອນໄກ່ເດ້ນີ້. ເອີຍ ຊົງຮອນໄກ່ ນີ້ ຊົງຜົມບໍ່ຕູນ. ບໍ່ ເພາະວ່າພໍລາວເຖົ້າແລ້ວ ບ່ອນນີ້ຕັດຍາກເດ້ ນີ້ບ່ອນນີ້ ແບບ ມັນບໍ່ມີ ຄົນລະກໍຍັງກົນສະໄຕແບບວ່າ ຜົມແບບແອມຈະໄດ້ລະລຸກແລ່ນ ສິນະ ສິຕະໜິ່ງຢູ່ນະ ກໍຍັງກົນຢູ່ນະ ສະໄຕເລີຍ. ນີ້ເວົ້າລາວຕິ ໃຫ້ເຂົາເຂົ້າໃຈ. ແບບວ່າຮູບຮ່າງລັກສະນະຄືພໍ່ບໍ່ຕູນນະ. ຈັ່ງໃດມື້ວ່າອີຫຍັງ ຄລິບອັນນີ້ມີແຕ່ພາສາ ບໍ່ມີໃຜເຂົ້າໃຈ. ຍ້ອນເຮົາໄປ ຍ້ອນບ້ານອາຫິງ ເຮົາໂຍ ໄປຈອມ ເຮົາຕັດ. ໂອ້ ຢູ່ ຊິຍ້ອນໄປບໍ່ຈັກສະໄໝ ເສຍແລ້ວ. ນັ້ນລະບ້ານອາຫິງ ໄປຕັດຜົມໃຫ້ພໍ່ນະ ບ້ານອາຫິງ. ບ້ານອາຫິງ ອັດຊາສະວາລ ບໍ່ແມ່ນລະ. ບໍ່ແມ່ນບໍ່? ອາເລິກ ອາເລິກ ບໍ່ແມ່ນລະ. ບໍ່ແມ່ນບໍ່? ເອົາອາຫິງ ອາຫິງກະບົກ. ອາເຮງນີ້ຮູ້ໃຜແດ່ ອາເຮງ ພໍ່ເຖົ້າ ມີວ່າຄົນທີ່ພໍ່ເຖົ້າຮູ້? ນ້ອງທະວີມາແລ້ວ ນ້ອງທະວີ ມານີ້ນ້ອງທະວີ ນີ້ມາຢືນຢູ່ນີ້ກໍໄດ້ ເຫັນໜຶ່ງເຮົາໄປ ນີ້ກັບນ້ອງ ມາສະບາຍດີ ນີ້ ໄດ້ນ້ອງຊາຍ ເດ້ ຜູ້ນີ້ບໍ່? ບໍ່ແມ່ນບໍ່? ອີກຜູ້ໜຶ່ງ ມານີ້ ເອົາ ໄປພຸ້ນ ໄປພຸ້ນ ມັນສັ້ນປານນີ້ບໍ່? ສະບາຍດີເດີນ້ອງທະວີ ສະບາຍດີ ນີ້ຖ່າຍຮູບ ມານີ້ນ້ອງ ມາຢືນນີ້ຊິ ສຸດຫຼໍ່ ຫຼໍ່ເລົ່າເນາະ ສະບາຍດີເດີ ສະບາຍດີ ສຸດຫຼໍ່ບ້ານປາລາຍ ບ້ານປາລາຍ ແມ່ນປາລາຍ ມັນຟັງຍາກ ປາລາຍຈັ່ງໃດ ບໍ່ ປາລາຍຊະ ປາລາຍ ປາເຍອະແຍະນະ ບ້ານປາລາຍ ປາລາຍບໍ່ ຫຼືວ່າປາຫຼາຍບ້ານນີ້ ແບບພາສາເຮົາໃນປາລາຍເນາະ ພາສາເຮົາປາລາຍ ປາລາຍແຕ່ກ່ອນ ປາລາຍໃນປາລາຍກໍແມ່ນແຕ່ເນາະ ແຕ່ດຽວນີ້ມາປ່ຽນ ຢູ່ແຖວໃດເດ້ປາລາຍ ມາປ່ຽນເປັນປາລາຍ ບໍ່ຕູນຢູ່ໃສປາລາຍ ເພາະວ່າຍາກ ຢູ່ກະລຶມ ຢູ່ປາລາຍ ປາລາຍ ໂອເຄ ມານີ້ບໍ່ຕູນ ໄປໃສມື້ນີ້? ໄປເຮັດ ໄປໃສ? ໄປສວນມັນ ໄປສວນມັນມາລະ ມາ ນ້ອງກໍໄປນຳບໍ່ນ້ອງ? ໄປຢູ່ບໍ່ສວນ? ບໍ່ໄດ້ໄປ ສວນມັນຜູ້ໃດ? ສວນມັນເຈົ້າຂອງບໍ່? ສວນມັນຄົນອື່ນ? ໂດຍ ສວນມັນໃຜ? ສວນມັນແມ່ ສວນມັນແມ່ ໂດຍ ຢ່າບອກເຮັດອັນເປັນຫຼັງໂທລະສັບນາຢູ່ ຫຼໍ່ເລີຍ ອີໂມວ່າອີໂມໄມ່ດອກ ຈັກໂມງແລ້ວນີ້ບໍ່ຕຸ 12 ໂມງປາຍ ແລ້ວ ຕອນນີ້ກໍໜຶ່ງຍັງ ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ເຂົ້າທ່ຽງ ກິນແລ້ວ ໄດ້ຫຍັງກິນ? ແຈ່ວ ຮະ? ແຈ່ວ ແຈ່ວ ຕຳແຈ່ວອີກ ກິນແຈ່ວຕະຫຼອດເນາະຊ່ວງ ຄືວ່າແລ້ວຢູ່ນີ້ກໍຫາກິນຍາກອີກເນາະ ມີບ່ອນຫາກິນບໍ່ຢູ່ນີ້? ບ່ອນໄປຫາປາຫາປູຫຍັງເທົ່ານັ້ນ ຫາຫອຍບໍ່? ມັນໄກ ແຫ້ງແລ້ງ ມັນແຫ້ງແລ້ງແດ່ ບັງເຂົ້າໄປດີບໍ່ດີກວ່າບັງ ສອງສາມມື້ນີ້ຝົນຕົກຢູ່ບໍ່ຢູ່ນີ້? ໝົດເຂົາ ຍາກແລ້ວ ເຂົາທາງ ຕົກມື້ດຽວ ຕົກມື້ດຽວ ເຂົາດຸດເຂົາເທັນ ກໍໄມ່ໄລ່ຫັ້ນ ບໍ່ຢູ່ ຕົກລົງແນວໃດ ມື້ໃດຊິຍ້າຍມານີ້ ມາຢູ່ນີ້? ມື້ອື່ນ ມື້ອື່ນ ໂດຍ ແລງມື້ອື່ນ ແລງມື້ອື່ນຊິຍ້າຍມາ ມາຢູ່ເຮືອນຫຼັງກັບປູ່ກັບຍ່າເນາະ ໂດຍ ຖືວ່າມື້ນີ້ເມືອຈັກໜ້ອຍກຽມເຄື່ອງບໍ່ນັ້ນແຫຼະ? ກຽມເຄື່ອງ ກຽມເຄື່ອງກຽມຂອງເນາະ ຫຼືວ່າທຳໃຈ ມັນຕ້ອງມີເຍື່ອໃຍນະ ຄວາມຄິດຮອດເນາະ ເຮືອນຫຼັງເກົ່າ ກໍບໍ່ເປັນຫຍັງ ຍ້າຍມາຢູ່ນີ້ກໍໄປຢ້ຽມໄປຢາມໃກ້ໆເນາະ ໃກ້ໆ ເຮືອນຕິດກັນ ກໍບໍ່ໄດ້ເຖິງກັນວ່າຕິດ 10-20 ແມັດປະມານນີ້ແຫຼະ ມັນກໍໄດ້ປຶກສາກັບແມ່ນາແລ້ວ ໄປ ມີແຕ່ວ່າໄປບອກທາງແມ່ເພິ່ນ ໄປຂອບພໍ່ແມ່ເພິ່ນຫັ້ນນະ ບ້ານເມືອງເຂົາບໍ່ວ່າຫຍັງ ແຕ່ວ່າ ບໍ່ ບໍ່ວ່າຫຍັງ ວ່າຫຍັງ ຕີດູອັນ ເຂົາກໍແຮ່ງພາກພູມໃຈນະ ຖ້າເພິ່ນມີອັນ ພວກວ່າລາວມາຊ່ວຍ ເຂົາກໍພູມໃຈເນາະ ເພິ່ນຢາກຢູ່ຢູ່ໃສກໍໄດ້ ຢ້ານວ່າຈັກໜ້ອຍວ່າຍ້ອນເຮົານີ້ບັງຄັບອັນນີ້ອັນນັ້ນອີກນະ ບໍ່ວ່າດອກ ຄວາມສະໝັກໃຈ ຄວາມສະໝັກໃຈວ່າຢູ່ໃສສະບາຍໃຈກໍຢູ່ຫັ້ນ ແມ່ນ ແລ້ວແຕ່ນ້ອງຢູ່ໃສສະບາຍໃຈກໍໄປຢູ່ຫັ້ນ ຄືນ້ອງວ່າມາຢູ່ນີ້ກໍຢູ່ນີ້ ເຮົາກໍຈັ່ງຊິໄດ້ຮູ້ຫັ້ນນະວ່າຢູ່ໃສແທ້ ເພາະວ່າອ້າຍໄປຫາມື້ນັ້ນບໍ່ເຫັນເດ້ ແມ່ນ ເຈົ້າບໍ່ຕັດບໍ່ຜົມ? ຊ່າງຕັດຜົມ ບໍ່ເຈັບ ຜົມຍາວເດ້ ຍັງຮຽນບໍ່? ຍັງ ຮຽນ ມ.1 ຮຽນ ມ.1 ຮຽນຢູ່ໃສ? ຮຽນ ມ.1 ກໍໄດ້ຕັດແລ້ວຜົມຍາວ ແມ່ນ ຢູ່ບ້ານນີ້ແຫຼະຮຽນ ຈຸງຫົງ ຈຸງຫົງ ບໍ່ຕັດບໍ່ ຜົມຍາວແລ້ວ ຈັກໜ້ອຍເສັງພາກສອງ ຕັດແມ່ນີ້ເປີດຮ້ານໄດ້ຢູ່ພຸ້ນ ບໍ່ເຈັບ ອາຈານເທາະ ອາຍ ປີໜຶ່ງຄົນເຂົ້າເທື່ອໜຶ່ງ ຄົນໜຶ່ງ ນີ້ແຫຼະ ຄືອັນນີ້ແຫຼະ ລູກຄ້າຄົນແລກ ລູກຄ້າສ່ວນຫຼາຍບໍ່ເຂົ້າມາ ມີແຕ່ໄປຫາເລາະຂໍຕັດຜົມເຂົາ ລໍແລ້ວ ຈະນາລຸກໄປເຕະບານ ໂອ້ ເບັກແຮມບໍ່? ບ່າວຕູນວ່າເບັກແຮມ. ແມ່ຢູ່ເຮືອນບໍ່ຕອນນີ້? ໂດຍ. ຢູ່ເຮືອນ. ພໍ່ໄດ້ໄປໃສ? ໂອ້ ບໍ່ ພໍ່ຢູ່ຫັ້ນນະ ບໍ່ມີ ພໍ່ເສຍແລ້ວ ຕາຍແລ້ວ. ບໍ່ ພໍ່ ອັນນີ້ພໍ່ລ້ຽງ ບໍ່ມີ ບໍ່ມີ ບໍ່ມີ. ອໍ ສ່ຽງຕາຍແລ້ວ. ຖືວ່າມື້ນີ້ໄປສວນມັນເນາະ ແລ້ວກໍມານະ. ພໍ່ເພິ່ນເພິ່ນເອງແຫຼະຕາຍ. ບໍ່ໄດ້ມີພໍ່ລ້ຽງ ແລ້ວກໍຕາຍໃໝ່. ກໍໄດ້ຖາມຢູ່ ຄລິບບ່າວເຈັບກໍໄດ້ຖາມກັນ ແຕ່ວ່າບ່າວຝົນລືມແດ່ ຝົນຂີ້ຫຼົງຂີ້ລືມອີກ. ມັນສ້າງແຕ່ເດືອນ 1 ວັນທີ 20. ມີແຕ່ຄືອ້າຍເວົ້າຫັ້ນແຫຼະ ຄັນວ່າຕັດສິນໃຈຊິມາຢູ່ນີ້ ກໍມີແຕ່ວ່າໄປຂອບ ໄປບອກແມ່. ໂດຍ. ແລ້ວກໍກະກຽມເຄື່ອງ ຈັກໜ້ອຍມື້ອື່ນມື້ຮືທາງພວກອ້າຍກໍມາອີກ ມາຫານ້ອງ ມາເບິ່ງນີ້ແຫຼະ. ອອກ 7 ມື້ວັນຈັນ. ກະກຽມແລ້ວບໍ່ ຢູ່ນີ້ ວ່າຊິນອນບ່ອນໃດ? ມີຕິ ວ່າງຢູ່ຕິບ່ອນໃຫ້ນ້ອງນອນ? ເຂົ້າມາເທົ່າ ປູ່ຍ່າ ບ່ອນປູ່ຍ່ານອນບໍ່? ນອນນຳກັນ. ໂດຍ. ຊິນອນນອກກໍບໍ່ໄດ້ ເພາະວ່າມັນບໍ່ມີແນວກັນ. ລໍແລ້ວບໍ່ ສ່ຳນີ້ນະ? ພໍແລ້ວນະ. ພໍແລ້ວບໍ່ເຈັບ ໄອ້ຕົ້ນເພິ່ນນັ່ງດົນນະ. ນີ້ ໂຣນັນໂດ ນີ້ ນີ້ບໍ່? ຈັກໂຣນັນໂດບໍ່ພໍ່ເຖົ້າ? ເອົາ ມີລູກຫຼານ ບໍ່ຕັດບໍ່? ມື້ນີ້ຕັດຟຣີເດ້ມື້ນີ້. ບໍ່ຄິດຕັງ. ເຮົາບໍ່ຄິດກໍບໍ່ຕັດນະ ບໍ່ເຈັບຕັດນີ້. ສາທຸ. ໄດ້ບຸນແລ້ວເດ້ ບໍ່ເຈັບ. ຍາວເດີພໍ່ເຖົ້າເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ບໍ່ແລ້ວປອດ. ພໍແລ້ວ ບໍ່ເຈັບ. ຈັກໜ້ອຍ ກ່າວ ຂີ້ຮ້າຍກວ່າເກົ່າຈັກໜ້ອຍ. ສຸຂະພາບແຂງແຮງເດີ. ວົງຕັດແລ້ວວົງ. ຫຼໍ່ເນາະ ບໍ່ເຈັບ. ອັນກໍໄມ່ໃສ່ໃນສະໄໝ. ເບົາທະຫານຕະກີ້ນີ້. ເອົາລະ ປັບ ບັກ 10. ເຕັມ 10 ໃຫ້ເທົ່າໃດບໍ່ຕູນ? ເອົາຄວາມຈິງມາເວົ້າໂລດ. ສານຊະ. ຮະ ຄະແນນບັກ 5 ສົງສານ ສະແດງວ່າ 5 ແລ້ວບໍ່ເຈັບ. ເຕັມແຂ້ວຊະ ໃຫ້ມັນເຕັມ. ມາເດີ. ຈຳຮອດແຕ່ສຸກ ມາຜັກໄອ້ໄກ່. ລາວກໍໄດ້ຍິນດົບ. ໂອເຄ ພໍ່ເຖົ້າກິນກາເຟແລ້ວຫວາ? ມັກບໍ່ກາເຟ? ມັກຢູ່. ເພິ່ນມັກກາເຟສົດ ເພິ່ນມັກ ກາເຟສົດ. ມີ. ກາເຟຫຍັງນີ້? ກາເຟດາວ. ກາເຟ Coffee Mix 3 in 1 ໄປເຈັບຊື້ມາໃຫ້ພໍ່ເຖົ້າ. ຄຳສັນຍາ. ແມ່ນ ພໍ່ເຖົ້າຢາກກິນເພິ່ນວ່າ ພໍ່ເຖົ້າມັກກາເຟນະ ເພິ່ນກໍເລີຍຊື້ມາໃຫ້. ເຖົ້າກໍກິນ. ກິນໄດ້ຈັກມື້ອັນນີ້ພໍ່ເຖົ້າ? ຈັກແລ້ວ ຈັກຕົວໃດ. ມື້ຈັກຊອງ? ມື້ສອງ. ມື້ລະຊອງ. ໂຢ. ນີ້ເທົ່າໃດບໍ່ເຈັບ? ບໍ່ຮູ້ ຊື້ 90 ພັນ. ຈີກເນາະ ຈີກເບິ່ງເນາະ. ໄດ້ເບິ່ງສະເລ່ຍວ່າຈັກມື້. 22 ເນາະ ຫ້າອັນບໍ່ເຫັນ. ມັນກໍຍາວບໍ່ໄດ້. ນີ້ ພໍ່ເຖົ້າສະຫຼາດກວ່າບໍ່ຝົນນີ້. ມາຢືນຢູ່ນີ້ ຈັ່ງເຫັນ ມາ. ປົກກະຕິມັນມີບ່ອນນັ້ນນະ ເບິ່ງກ່ອນ. ເອີ ຫຍັງນີ້? ຕົກໃດ ນັ່ງດີໆ. ຕັດລົດ. ບໍ່ໄດ້. ເອົາແມ່ ບໍ່ແມ່ນເດ້ດາວ ແມ່ນບໍ່ດາວນີ້? ແມ່ນດາວ. ແມ່ນບໍ່? ແມ່ນດາວ. ໃຊ່ ໂອ້ ດາວ. ເບິ່ງ ກາເຟລາວເຮົາເອງເດ້ນີ້ ກາເຟດາວ ແລະໄດ້ 20. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 22 ມາຮອດເດືອນເນາະ. 20. 10 ພັນ. 10 ຈະໄດ້ 20. 10 ມື້ລະຊອງບໍ່ພໍ່ເຖົ້າ? ສອງ. ສອງ. ກິນຫຼາຍ. ເຂົ້າ ໂອ້ ແລງໜຶ່ງ ພໍດີ 10 ມື້. 10 ມື້. ພໍດີປານໃດ. ແມ່ນ. ໃຫ້ໝູ່ຄູ່ມາຫາກໍເອົາໃຫ້ ມີບໍ່ໝູ່ຄູ່? ມີ ນີ້ເດ້ ສ່ຽວກັນບໍ່ນີ້? ນີ້ກໍລູກຫຼານ. ອໍ ລູກຫຼານ. ກໍເອົາໃຫ້ກິນ ກິນເບິດມາລິນກໍສົ່ງນ້ຳໃຫ້ກັນ. ເອົາ ຕຳຈອກ ຕຳ ຕຳຈອກ. ແມ່ເຖົ້າໄປໃສແມ່ເຖົ້າ? ລືມ. ໄປຫ້ວຍໂທນ. ຫ້ວຍໂທນໄປເຮັດຫຍັງ? ໄປເຮັດນານະ ອັນນັ້ນນະ ເຂົາຂຸດຮ່ອງພາຍ. ເຂົາຂຸດຮ່ອງພາຍ. ແປງ ມາຂຸດຮ່ອງພາຍ. ຮ່ອງພາຍ. ນີ້ແຫຼະທາງນ້ອງ ນ້ອງທະວີກໍຊິມາຢູ່ນຳພໍ່ເຖົ້ານີ້ແຫຼະ. ແຕ່ມື້ມາທີ່ພານ້ອງເພິ່ນໄປຊື້ເຄື່ອງ ນີ້ບໍ່? ແມ່ນ. ເອົາ ມັນມີທໍ່ເພິ່ນໄປຜ່າບໍ່? ຍິນບໍ່ອ້າຍເພິ່ນ? ແມ່ນມື້ອື່ນນ້ອງໄປໂຮງຮຽນບໍ່ຈັກ? ໄປຕອນແລງ ໄປຄາບແລງ. ຈຳບໍ່? ຄາບແລງ. ຄືກັນກັບນ້ອງບໍ່ຕູນ ພວກຕິ່ງຫັ້ນເດ້ ນ້ອງບໍ່ຕູນຄື ມີຫຍັງຢາກບອກກັບນ້ອງບໍ່ ບໍ່ຈິດ? ກໍບໍ່ມີຫຍັງ ຄືວ່າຫັ້ນແຫຼະ ນ້ອງຢາກຢູ່ໃສກໍຢູ່. ສະແດງວ່າມື້ອື່ນນ້ອງເພິ່ນມາຢູ່ນີ້ບໍ່? ແມ່ນ. ຍ້າຍເນາະ ຍ້າຍເຄື່ອງມາຢູ່ນີ້ ຍ້າຍເທື່ອລະໜ້ອຍ ເທື່ອລະໜ້ອຍຫັ້ນແຫຼະ. ແລ້ວກະບໍ່ໄດ້ແບບເຮັດພິທີບໍ່ ແບບຍ້າຍ ບໍ່ເປັນຫຍັງບໍ່? ບໍ່ຄະລຳບໍ່? ຕ້ອງໄດ້ເຮັດອັນໃດ ບໍ່ເປັນຫຍັງບໍ່? ຍັງນະ ຄອບຄົວດຽວ. ຄອບຄົວດຽວນະ. ແມ່ມັນກະຖືກແທ້ ມາຢູ່ນີ້ກໍໄດ້. ທີ່ຈິງແລ້ວນ້ອງທະວີນີ້ມາຢູ່ນີ້ໄດ້ເລີຍ. ໄດ້ ໄດ້. ຢ້ານວ່າຄືບ້ານເຮົາ ຄັນແມ່ຢາກມາຢູ່ນີ້ ຮີດຄອງມັກຖາມຫານະ ບໍ່ເຫັນລູກເຕົ້າ ເຮົານະ. ລູກຄົນເຂົາແຕ່ງແລ້ວ. ໂດຍ ໂດຍ. ສະໝັກຢູ່ຫັ້ນກໍໄດ້. ໂດຍ ແຕ່ວ່ານ້ອງທະວີນີ້ຕັດສິນໃຈແລ້ວວ່າຊິມາຢູ່ນີ້ ດີຄືກັນ. ຫຼັກກໍຄືມາຢູ່ນີ້ແຫຼະ. ທີ່ຈິງອ້າຍກໍຢາກໃຫ້ນ້ອງເພິ່ນມາຢູ່ນີ້ ໃຫ້ນ້ອງເພິ່ນມາເບິ່ງນີ້ນະ ນ້ອງຊາຍເພິ່ນນຳ ໄດ້ດູແລເຊິ່ງກັນແລະກັນ ບໍ່ໃຫ້ອ້າຍນ້ອງແຕກແຍກ ຄົນໜຶ່ງຢູ່ນີ້ ຄົນໜຶ່ງຢູ່ນີ້ ຄົນລະຝັ່ງຫັ້ນນະ. ຢາກໃຫ້ແບບມາເບິ່ງກັນ ມາຊ່ວຍເຫຼືອກັນ ມີຫຍັງກໍຊ່ວຍເຫຼືອກັນຫັ້ນນະ. ອີກຢ່າງໃນປູ່ຍ່າກໍເຖົ້າແລ້ວ ຕໍ່ໄປກໍມາເບິ່ງ ປູ່ຍ່າກໍອາໄສເຮົາ ລູກຫຼານ. ກໍປະມານນັ້ນແຫຼະ ບໍ່ມີຫຍັງຫຼາຍ. ຫຼັກໆກໍຄືຢາກໃຫ້ນ້ອງທະວີມາເບິ່ງນ້ອງຫັ້ນແຫຼະເນາະ ຊ່ອຍໆກັນ ມາຢູ່ນຳນ້ອງເນາະ. ແຕກແຍກກັນມັນກໍບໍ່ຢາກຄັກປານໃດ ອ້າຍນ້ອງກັນ ຜູ້ໜຶ່ງຢູ່ອັນນັ້ນ ເພາະວ່າຍັງນ້ອຍນະນ້ອງ. ແມ່ນ ຖ້າໃຫຍ່ກໍຊິວ່າກໍໄປໃຜໄປມັນກໍໄດ້ຢູ່ ໄປເຮັດວຽກຫາທຳງານ ປະມານ ທຳງານ ທຳງານ ທຳງານກໍໄດ້. ໜ້າຈະເອົາຕົວລອດຢູ່ ໃຫຍ່ໄປເນາະ ເພາະວ່າ ຫາເງິນ ຮອດແລ້ວ 18 ປີ. ລ້ຽງເອງແຫຼະ. ໂດຍ. ກໍເອີ້ນວ່າລ້ຽງເອງແຫຼະ. ໂອເຄ ພໍ່ເຖົ້າ ມີແຕ່ວ່າອັນນີ້ເປັນຂອງຜູ້ນີ້ ຮູ້ຊື່ຢູ່ຕິ ຈື່ຢູ່ບໍ່? ຈື່. ເບົາເຈັບ ເສຍເຈັບ. ອໍ ໄອ້ເຈັບ. ເອີ້ນເສຍເຈັບກໍໄດ້ ປັດຈຸບັນນີ້ເພິ່ນເສຍເຈັບແລ້ວເພິ່ນ ຫົວໜ້າເຮົານີ້ ຫົວໜ້າບໍ່ຕູນກັບບໍ່ຝົນ ເບິ່ງຊິນວດກ່ອນ. ໄປ ມີແຕ່ວ່າລູກຫຼານກໍຊິກັບກ່ອນເດີບັດນີ້ເດີ. ແມ່ນບໍ່? ຊິເມືອກ່ອນ. ແຕ່ມື້ອື່ນກໍ ຝົນເລີ່ມຕົກ ກໍຊິມາຫາ ມື້ອື່ນມື້ຮືນະ ຄັນມື້ອື່ນບໍ່ມາມື້ຮື. ໂດຍ. ວ່າເຮົາກໍບໍ່ກ້າເວົ້າອັນນະ ວ່າເຮົາຕ້ອງມາໂປະໆນະ ຕ້ອງເວົ້າເຜື່ອກ່ອນ. ໄປ ໂອເຄ ນ້ອງທະວີ ກັບກ່ອນພໍ່ເຖົ້າ. ໄດ້ກໍ ໂດຍ ໂດຍ ກັບກ່ອນ. ໂດຍ. ໄປ ເຫື່ອແຕກເຫື່ອແຕນນະ. ໃສ່ກະເປົາກະເປິ ໂທລະສັບ ບາຍບາຍ. ໂທລະສັບໄປນີ້. ໄປ ໄປເຈັບໄປ ໄປຈົບຄລິບຢູ່ລົດ. ໄປເມືອເສຍເຈັບ. ດຽວນີ້ແບບແນວນີ້ໄດ໋ ດຽວໄປຈົບຄລິບຢູ່ລົດພຸ້ນ ເພາະໄດ້ມີໜ້າປົກງາມໆ. ທາງນີ້ກໍນຳໄປທາງໜ້າພຸ້ນ. ທາງນີ້ ທາງນີ້ ເຮົາກໍຊິເປີດໃຫ້. ບໍ່ນະ ຂຶ້ນນີ້ນີ້ ປິດຄລິບກ່ອນ. ເອົາ ຈົບຄລິບບໍ່? ແມ່ນ ຈົບຄລິບ ແບບນັ່ງເລີຍນະ ແບບສະດິບກະຖອຍ. ແມ່ນຳເຈົ້າບໍ່? ເອົານຳ ໂອເຄ ພີ່ນ້ອງ ມີແຕ່ວ່າທາງທີມງານ ເບົາຕູນ ເບົາເຈັບ ແລ້ວກໍເບົາຝົນ ກະຊິໄດ້ເດີນທາງກັບບ້ານພຸ້ນແຫຼະ. ກ່ອນອື່ນໝົດ ເບົາຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງເບົາຝົນເດີ ແຕ່ຕົ້ນຈົນຈົບ. ແລ້ວກໍຕໍ່ໄປກໍຖ້າຕິດຕາມເບິ່ງຄລິບ ບໍ່ວ່າຈະເປັນເບົາເຈັບ ຫຼື ເບົາຕູນ ຊິຖ່າຍຕໍ່ເນາະ. ເຈັບ ເສຍເຈັບ ເສຍເຈັບບໍ່? ຊິຖ່າຍຕໍ່. ໂອ້ ແມ່ນແຫຼະ ເບົາເຈັບບໍ່ທັນໄດ້ຖ່າຍຄລິບເນາະມື້ນີ້ເນາະ. ບໍ່ແມ່ນເບົາ ເສຍເຈັບ ເສຍ. ໂອເຄ ພີ່ນ້ອງ ມີແຕ່ວ່າເບົາຝົນ ແລ້ວກໍທີມງານກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ເບົາຝົນ ແລ້ວກໍທີມງານ ຂໍກ່າວຄຳວ່າສະບາຍດີເດີ ບາຍບາຍ. ຕັ້ງແຕ່ແບນະ.